ກໍບໍ່ໄກປານໃດ. ນ້ອງລືມຖ່າຍ. ລືມຖ່າຍຕູບ. ເພາະວ່າຕອນນັ້ນຖ່າຍຕູບ ໂອ້ ມີຕັດນຳເນາະ. ມັນເປັນກາເຟເກົ່າ ມັນເຖົ້າແລ້ວເດ້ ມັນເຖົ້າແລ້ວ ບາດນີ້ຍອດເກົ່າມັນບໍ່ຢາກໝາກ ກໍເລີຍຕັດອອກ. ໂອ້ ຢູ່ເຮືອນລະດັບ 20 ປີພຸ້ນໃດ ແຕ່ 2000 ພຸ້ນປູກ ກໍຍັງໂອເຄຢູ່. ຮັກສາ ໃສ່ປຸ໋ຍບໍ່ນີ້? ເອີ ຍັງແຕ່ 40 ເຊື້ອ. ທາງນີ້ເຂົາບໍ່ໃສ່ຂີ້ໄກ່ເນາະ. ລາວ ຂີ້ໄກ່ລາວມາໃສ່ຫວ່າງຊ່ວງພຸ້ນແລ້ວ ລາວໃສ່ແລ້ວ. ໃສ່ຂີ້ໄກ່ ບໍ່ແມ່ນຂີ້ໄກ່ນະ ຫວ່າງອັນນີ້ ຫວ່າງຍາມແລ້ງອັນນີ້. ນີ້ບໍ່? ລາວໃສ່ແລ້ວ. ໂອ້ ຂີ້ໄກ່ປົນແກບບໍ່? ໄກ່ປົນແກບ. ສະແດງ ທັງໃສ່ຂີ້ໄກ່ ທັງໃສ່ປຸ໋ຍຫັ້ນແຫຼະ. ຄົບເນາະ. ໂອ້ຍ ວິນຫົວເດ້. ຕາມມັນຄືຂຶ້ນສ່ຳນີ້ກະ ໂອ້. ປີໜຶ່ງໄດ້ຈັກຕົ້ນຢູ່ເຮືອນ? ສະເພາະຕອນນີ້ນີ້ແປດຕົ້ນ. ແປດຕົ້ນ. ໂດຍ ປີກາຍນີ້ນະ. ໂອ້ ອັນນີ້ແມ່ນໝົດບໍ່ນີ້? ແມ່ນ. ແຕ່ທາງພຸ້ນເລີຍແມ່ນບໍ່? ແຕ່ທາງຈົນຈ້ຳພຸ້ນ. ອ້າວ ຂ້ອຍຍັງວ່າບໍ່ທັນແມ່ນຢູ່ເດ້ຫັ້ນ. ແມ່ນໝົດນີ້. ເພາະວ່າ ມື້ນັ້ນລາວວ່າຊິມາຂົນເຄື່ອງອອກແລ້ວ ມື້ນັ້ນຫັ້ນ. ມື້ເຮົາວ່າຫັ້ນ ວ່າອັນນັ້ນ ຜູ້ນັ້ນຊິມາເອົາ ລາວວ່າລາວຕຽມຂົນເຄື່ອງອອກ ລາວເອົາລົດມາ. ໂອ້ ໝົດມື້. ວ່າຈະໄດ້ຊິເອົາຂົນເຄື່ອງເມືອໃສ່ ພໍດີ. ໂອ້ ມີຄົນນອນຖຽງບໍ່? ບໍ່ ບໍ່ມີ ເຈົ້າຂອງລາວຢູ່ປາກຊ່ອງ. ໂອ້. ເລີຍແຕ່ເງິນດອກຂະໜາດເທົ່ານີ້. ເລີຍແຕ່ເງິນດອກ ກັນຍະພຸນ ແລ້ວກະຕຸກສະຫຼຽງ ເອົາ ເອົາ. ແລ້ວຖຽງເທິງກະແມ່ນຈຳປາ ແຕ່ວ່າເບື້ອງນີ້ມັນເປັນດິນຂະຈົກ. ໂອ້ ດິນຈົກ ຂາຍດິນບໍ່ແຕ່ກ່ອນ? ບໍ່ ຖ້າແຕ່ກ່ອນນັ້ນເຂົາເຈົ້າມາອັນນັ້ນເຮັດທາງເນາະ. ໂອ້ ເຮັດທາງແລ້ວນາຍບ້ານເຂົາເຈົ້າສັ່ງໃຫ້ເຂົ້າມາບົນແຖວນີ້. ໂອ້ ມາເອົາດິນຢູ່ນີ້ ມັນຮົ່ວເລີຍ. ມາເອົາດິນຢູ່ນີ້ເຮັດທາງເນາະ. ເອີ ເອົາ ສ່ວນລວມ ຈົກມາເລີຍ. ບໍ່ເປັນຫຍັງດອກ. ມີບໍ່ໜໍ່? ໂອ້. ໄດ້ໜໍ່ໄມ້ອີກ. ໜໍ່ໄມ້ອີຫຍັງຫະ? ໜໍ່ຫວານ. ໜໍ່ຫວານ. ເອີ ແກງເດີ ຈັກໜ້ອຍເມືອແມ່. ຄືວ່າຕ່າງກັນ ໜໍ່ຫວານບ້ານເຮົາກັບບ້ານເພິ່ນ. ອັນນີ້ເນາະ ໜໍ່ອັນນັ້ນໄດ້ບໍ່ຂົມ. ບໍ່? ໂອ້ ໄດ້ຫຼາຍ. ເອົາ ກຳລັງວ່າຊິໄປເອົາ ຄືເອົາກ່ອນລະ. ຈັກແມ່ນເພິ່ນ. ກຳລັງຊິໄປເອົາ. ເອີ ເຮົາຍ່າງຕາມແຄມເອົາກໍໄດ້. ນອນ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 . ເອີ ມີໜໍ່ໄມ້ສອດອີກຄົບ. ລາວປູກມັນບໍ່ ເອົາມາແຕ່ເໜືອເຮົາ. ບໍ່? ເອົາ ຕົວນີ້ມັນເປັນດິນໂຍດຊື່ໆຕິ? ແມ່ນ ດິນໂຍດຊື່ໆ. ເອົ້າ ໃສ່ວ່າຈົກຮອດພີ້ບໍ່? ແມ່ນ ເຂົາຈົກໝົດນີ້ ແມ່ນວ່າຕາມແດນເຮົານີ້ພຽງເຂົາຈົກໝົດ. ໂອ້ ນີ້ແຫຼະ ລົດເຂົາເຂົ້າມາໄປເລີຍ ເຂົາຮົ່ວໄປເລີຍ. ລົດເຂົາຮົ່ວໄປເລີຍ. ໃສ່ ຕັ້ງແຕ່ເຮົາບໍ່ທັນໄດ້ປູກ ເຮົາບໍ່ທັນລົດນະ ຫາກດິນຍັງແມ່ນຈັ່ງຊັ້ນແຫຼະ ແຕ່ວ່າ ໂອ້ ໄປຈັ່ງຊັ້ນເລີຍບໍ່? ໂດຍ ໄປຈັ່ງຊັ້ນເລີຍ ແຕ່ເຮົາ ໜອງແຖບໂຕ 2 ເຮັກຕາເອັດຫັ້ນ ໜອງແຖບໂຕມີກາເຟ. ໂອ້ ເອີ ເຮົາຍ່າງໄປຟັງເບື້ອງນັ້ນ ກ່ຽວມາ ເອົາຕາມແດນນີ້ແຫຼະ. ເອີ ເອີ ຕາມແດນ. ໂອ້ ນີ້ເພິ່ນເອົາຫວ່າງກີ້ເນາະ. ໂອ້ ຕົວນີ້ກໍຕາມອັນນີ້ເລີຍເນາະ. ແມ່ນ ຕາມແດນນີ້ເລີຍ ຕາມລາວຕັດນີ້ແຫຼະ. ເອີ ໂອ້ ເຈົ້າຂອງຫັ້ນຢູ່ປາກຊ່ອງເນາະ ອ້າຍເຈົ້າເນາະ. ລາວເຮັດວຽກອີຫຍັງ? ຕອນນີ້ລາວວ່າຊິມາຮັກສາເທື່ອນີ້ແລ້ວ ຄັນວ່າບໍ່ມີໃຜເອົາ ລາວກໍຊິມາສີດຢາ. ມີແຄ່ນີ້. ແປດຕົ້ນໝາກແດ່. ນີ້ແມ່ນເຄື່ອງຕັດແມ່ນບໍ່? ບັດໂຕບໍ່ຕັດນີ້ບໍ່ແມ່ນບໍ່? ບໍ່. ເອີ ຂອງເຂົາເນາະ. ໂອ້ ເຂົາປູກແຄມແມ່ນບໍ່? ເກີດເອງ. ເຫັນແຄມຫຼາຍ ເຂົາປູກແຄມ. ເຮົາສີດຢາໃຫ້ມັນດັບ. ບໍ່ ເຮົາເຮັດອັນນັ້ນເດ້ ເຮັດຝອຍຫັ້ນ. ໂອ້ ບັດກາງນີ້ບໍ່ແມ່ນຂອງນ້ອງເນາະ? ບໍ່ ບໍ່ ມີພຽງຊື້ຂອງນ້ອງເອົານຳນັ້ນ ນີ້ເນາະ. ແລ້ວວ່າດິນກໍຊິຊື້ບໍ່ຊື້ດອກ ແຕ່ວ່າບັດນີ້ກໍຍັງຖືກຂອງລຸງແດ່ໜ້ອຍໜຶ່ງ. ໂອ້ ລາວວ່າຄັນວ່າຊິເອົາອີ່ຫຼີຫັ້ນ ລາວຊິມາບອກບ່ອນນີ້ ລາວຊິບອກເຈົ້າຂອງເຂົາ ເພາະວ່າລາວຊິຂໍເລີຍ. ເອີ ແມ່ນໆ ເຮົາ ກ່ອນເຮົາຊິໜີ ເຮົາກໍຕ້ອງເອີ້ນເຂົາເຈົ້າມານຳ ມັນຈັ່ງຊິ ຖືກຫັ້ນນະ. ລາວຊິຂໍດິນນຳລຸງເລີຍ. ລອງກັນ. ໂອ້ ກາງປົນໜ້ອຍ ລາວຫັ້ນ ເຈົ້ານາຍທີ່ເຮົານີ້ຊິມີບັນຫາກັນ. ແມ່ນໆ ແຕ່ວ່າເຮົາຕ່າງຄົນຕ່າງຊິຊື້ ເຮົາຕ້ອງບອກລາວແຫຼະ ຕົວນີ້ ຊື້ຈັ່ງຊີ້ ລາວຊິຂໍບ່ອນນີ້ເລີຍໜ້ອຍໜຶ່ງຫັ້ນ. ເອີ ຂໍດິນ ເຮົາຕ້ອງຂໍແຫຼະ ປັນໃຫ້ລາວເລີຍແຫຼະ. ເອີ ຂອງລາວໃຫ້ເຮົາເລີຍ. ແມ່ນໆ. ໄດ້ແປດໂຕນເນາະ. ບັດຂອງເຮົາຫັ້ນຄືວ່າມາກກວ່ານີ້ ຄືວ່າບໍ່ໄດ້ຫວາ ແປດໂຕນ. ເອົາ ແປດ ວ່າໄດ້ແປດໂຕນ ແປດໂຕນໝາກແດງ ມັນກະຖືກຢູ່ຕົ້ນປາຍໝາກຂາວ ເພາະວ່າຫ້າຕົ້ນຕໍ່ຕົ້ນ ຫ້າຕົ້ນໝາກແດງຕໍ່ຕົ້ນໜຶ່ງໝາກຂາວ. ຄັນວ່າກາເຟເຮົາບໍ່ມີນ້ຳໜັກແດ່ ມັນກະປະມານຫົກພຸ້ນແຫຼະ ອະໄລຄ່າວໆ. ຕຶງຢູ່ ໜ່ວຍນ້ອຍຄືກັນເນາະ ແຖວນີ້ເນາະ. ເຂົາວ່າປາກບ່ອງງາມ ໆ ນີ້ບໍ່ ປາກບ່ອງນີ້ແຫຼະເນາະ. ອັນນີ້ມັນເປັນເຂດປາກບ່ອງຢູ່ ບໍ່? ກາຍໄປພຸ້ນເຂົາຊິເອີ້ນເຂດຫ້ວຍຂາວ ເຂດຫ້ວຍສາດ. ໂອ້ ມັນຊິເປັນເຂດຫຼັກ 12 ແລ້ວເດ້. ເອີ ມັນກ່ຽວພຸ້ນເນາະ. ເອີ ອອກໄປພຸ້ນ ໄປຫ້ວຍສາດໄປທາງໃດ? ທາງນີ້ ໄປທາງຊື່ນີ້ແຫຼະນີ້ ຊື່ໂຕເຮົາມາ ຊື່ໄປເລີຍ. ເອີ ແລ້ວກໍຊິມີທາງໂຄ້ງ ເຂົາກໍໂຄ້ງໄປນັ້ນ. ນີ້ຕາມໄມ້ນີ້ເລີຍ. ເດ້ ສວນເຂົາ ເຂົາສ້າງ. ເອີ ເອື້ອຍລາວບໍ່ສະບາຍເດ້ ລາວບໍ່ຮັກສາບໍ່ທັນ. ແມ່ນແລ້ວ ເຮົາວຽກຫຼາຍຄົນຜູ້ດຽວອີກ. ຢາໄປເລີຍ ຄືມື້ນັ້ນມາວ່າ ອັນລະອ້າຍນັ້ນ ລາວເອົາຄົນມາວ່າຊິມາເອົາ ວັນນີ້ເຂົາ ຈັກເຂົາບໍ່ເອົາ ເຂົາກໍບໍ່ບອກຫັ້ນນະ. ແມ່ນ ສະໜິດເລີຍ. ເອີ ຈຳທາງ ເອົາໃນບ້ານກັບອັນນັ້ນ ລາວຫັ້ນມານັ່ງຖ່າຍຢູ່ເຮືອນໝົດມື້. ເອີ ຫັ້ນລະຂ້ອຍຢາກຫາຍລາວ. ແມ່ນແລ້ວ ເຂົາ ເລື່ອງນີ້ແຫຼະ ດຽວນີ້ໄປພຸ້ນ. ເອີ ນີ້ແມ່ນບໍລິສັດໝົດເນາະ. ໂຕນີ້ນີ້ຂອງອ້າຍຊາໂລ ບໍ່ແມ່ນບໍລິສັດ ພຸ້ນບໍລິສັດ. ໂອ້ 366 ເຂົາບໍ່ຂາຍບໍ່ໂຕນີ້? ບໍ່ ລາວປະໃຫ້ເຊົ່າ. ເອີ ເຊົ່າ ບໍ່ຢາກເຊົ່ານະ. ຖ້າດິນເປົ່າບ່ອນນັ້ນ ຄືໄດ້ຍິນວ່າມີຄົນ ເຈົ້າຂອງລາວເຈົ້າຂາຍ. ໂຕໃດ? ບ່ອນເຮົາຕົກຂຸມໝໍ້ນັ້ນລົງນີ້. ໂອ້ ເບື້ອງຊ້າຍມື. ແວ່ເບິ່ງຕິ. ແວ່ເບິ່ງ ເຮັກຕາປາຍບໍ່ ຫຼື 2 ເຮັກຕາ. ບໍ່ ດິນເປົ່າວ່າງຊື່ ເອີ ດິນເປົ່າວ່າງ. ຈັກວ່າຊິຂາຍບໍ່ລະ ດຽວນີ້ບໍ່ເຫັນຢູ່. ບໍ່ ຈະມີເບີລາວບໍ່ລະ? ບໍ່. ແລະບ້ານດຽວບໍ່? ບ້ານດຽວ ແລະໃກ້ໆກັນນັ້ນລະ ຢູ່ແຖວນັ້ນ. ໂອ້ ຖ້າເອົາເບີໃຫ້ແດ່ເດີຊັ້ນເດີ. ລາວໄດ້ຍິນລາວເວົ້າຢູ່ມື້ນັ້ນ. ເອີ ຈັກລາວຊິຂາຍແທ້ບໍ່ ລາວວ່າຢ່າ. ເອີ ເຮົາກໍລອງຖາມລາວເບິ່ງ ລາວບໍ່ຂາຍ ປະດຽວລາວເບີກ. ລາວບໍ່ຂາຍກໍບໍ່ເປັນຫຍັງ ເຮົາຖາມຊື່ໆ. ເວລາເດີ ຄືມັນເປັນຕາຟອງ ຝາກໄວ້. ກໍບໍ່ໄກປານໃດແຕ່ບ້ານເນາະ. ບໍ່ໄກ ມັນທາງຄືນ ແຕ່ທາງມັນເປື້ອນຊື່ໆ.